ທ່ານປະລິນຍາເອກ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ, ຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 14 ນຳເບີ 1 ຜູ້ຮັບສະໝັກຈາກສູນກາງ ໄດ້ເຂົ້າຮ່ວມໃຊ້ສິດປ່ອນບັດເລືອກຕັ້ງ ຢູ່ທີ່ໜ່ວຍປ່ອນບັດຂອງກຳລັງປ້ອງກັນຄວາມສະຫງົບແຂວງສາລະວັນ ໂດຍການຕ້ອນຮັບຂອງທ່ານ ສີເຮັງ ຫອມສົມບັດ ປະທານຄະນະສະມາຊິກສະພາແຫ່ງຊາດ ປະຈຳເຂດເລືອກຕັ້ງທີ 14, ປະທານສະພາປະຊາຊົນແຂວງ, ຮອງປະທານ, ຜູ້ປະຈຳການຄະນະກຳມະການເລືອກຕັ້ງແຂວງສາລະວັນ ແລະ ທ່ານ ສີເສີດ ສອນດາລາ ຄະນະປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສາລະວັນ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ການດຳເນີນປ່ອນບັດໃນຄັ້ງນີ້ເປັນໄປຢ່າງມີລະບຽບ, ໂປ່ງໃສ ແລະ ຖືກຕ້ອງ, ໄດ້ປະຕິບັດຕາມຂັ້ນຕອນໃນການໃຊ້ສິດຢ່າງຄົບຖ້ວນ ຕາມການຊີ້ນຳຂອງຄະນະຮັບຜິດຊອບຂອງໜ່ວຍປ່ອນບັດ. ການໃຫ້ກຽດເຂົ້າຮ່ວມປ່ອນບັດໃນຄັ້ງນີ້ ບໍ່ພຽງແຕ່ສະແດງເຖິງການປະຕິບັດສິດພື້ນຖານຂອງພົນລະເມືອງເທົ່ານັ້ນ, ແຕ່ຍັງເປັນແບບຢ່າງອັນດີໃຫ້ແກ່ມວນຊົນ ໃນການອອກມາໃຊ້ສິດຂອງຕົນທີ່ເປັນພົນລະເມືອງລາວ ທີ່ດຳເນີນໄປຕາມແນວທາງ ແລະ ລະບຽບກົດໝາຍ. ໜ່ວຍປ່ອນບັດກຳລັງປ້ອງກັນຄວາມສະຫງົບແຂວງສາລະວັນ ຜູ້ມີສິດປ່ອນບັດເລືອກຕັ້ງທັງໝົດ 800 ກວ່າທ່ານ, ຍິງ 200 ກວ່າທ່ານ ແລະ ມີສອງໜ່ວຍບັດ.